ກໍຂໍຈະເລີນສິນຈະເລີນພອນຍາດໂຍມສາທຸຊົນທັງຫຼາຍ. ມື້ນີ້ທາງອາດຕະມາກໍຈະໄດ້ນຳຄຳພະຍາບູຮານລາວມາກ່າວສູ່ຍາດໂຍມໄດ້ສະດັບຮັບຟັງ. ຮຽບຮຽງໂດຍ ບຸນເພັງ ບຸນມະນີວົງ ພໍ່ເມືອງພວນ ວ່າດ້ວຍເລື່ອງຄວາມເປັນຄົນກະຕັນຍູກະຕະເວທີ. ຄວາມກະຕັນຍູເປັນເສົາຄ້ຳຂາຄົນໃຫ້ສູງສົ່ງ. ຄວາມກະຕັນຍູເປັນກົງກວຽນພາໄປຂ້າງໜ້າ. ຄວາມກະຕັນຍູເປັນເຫຼັກກ້າທຽບຕົນໃຫ້ແຂງແກ່ນ. ຄວາມກະຕັນຍູເປັນແວ່ນແຍງບອກຮູ້ເຄື່ອງໝາຍຂອງຄົນດີນັ້ນນາ. ຄັນໄດ້ກິນຕອນຊີ້ນ ຢ່າລືມແຮງຄຸນໝາ. ຂະໂມຍບໍ່ມາລັກ ກໍເພາະໝານອນເຝົ້າ. ຢ່າໄດ້ລືມຄຸນເຖົ້າ ແມວບັກດຳໂຕເກີດກ່ອນ. ທົ່ງໄໝໜູບໍ່ຢ່ຳ ປາງນັ້ນກໍເພາະແມວນັ້ນເນີ. ຄັນຊິຫາຄູສອນ ໃຫ້ປຶກສາພໍ່ແມ່. ຄັນເຖົ້າແກ່ບໍ່ພ້ອມ ເຊົາຖອນຢ່າສູ່ເອົາ. ຄຳປາກພໍ່ແມ່ນີ້ ໜັກເກິ່ງທໍລະນີ. ໃຜຜູ້ຢຳແຍງນົບ ຫາກຊິດີເມື່ອໜ້າ. ໃຜຜູ້ວ່າຈາຕ້ານ ໃຫ້ສອງເທົ່ານ້ຳຕາຫຼັງ. ບາບທໍ່ຟ້າ ເວນນັ້ນທໍ່ແຜ່ນດິນ ລູກເອີຍ. ບຸນຄຸນພໍ່ແມ່ຫຼາຍຍິ່ງລົ້ນ ກວ້າງໃຫຍ່ກວ່າໂລກາ. ຫາສິ່ງແນວປຽບປານ ທຽບທານບໍ່ມີໄດ້. ເອົາຟ້າດິນເປັນເຈ້ຍ ເອົາສຸເມນເປັນສໍຂີດ ມະຫາສະໝຸດເປັນໝຶກ ແຕ້ມປານນັ້ນກໍບໍ່ພໍດອກນາ. ໄດ້ໃໝ່ຢ່າລືມເກົ່າ ໄດ້ເຕົ່າຢ່າລືມໝາ ໄດ້ປາຢ່າລືມແຫ່ ໄດ້ແພຢ່າລືມພ້າ ໄດ້ນາຢ່າລືມຫຼັງ.